ຊ່າງໜຸ່ມກັບແຟນກະມາລາຍງານໂຕຄັ້ງແລກ ກະຕື່ນເຕັ້ນແດ່ຈັກໜ້ອຍທຸກຄົນເອີຍ. ແບບເຮົາບໍ່ຮູ້ຈັກໃຜເນາະ ບໍ່ຮູ້ຈັກອີ່ຫຍັງເລີຍ ບໍ່ຈັກຂີ້ໜູຂີ້ໜີຫຍັງເລີຍ. ແຕ່ກໍພາກັນເຂົ້າໄປ ແລ້ວກໍຖາມ ສອບຖາມເຂົາຈັ່ງຊັ້ນຈັ່ງຊີ້. ເຂົາກໍມີພະນັກງານຕ້ອນຮັບເຮົາຢ່າງດີທຸກຄົນເອີຍ. ສອບຖາມເຂົາແບບນັ້ນແບບນີ້ ຈັ່ງໃດຈັ່ງໃດ ເຂົາແນະນຳໝົດທຸກຢ່າງທຸກຄົນ. ເຮົາບໍ່ໄດ້ຍາກເນາະ ມີແຕ່ເອົາບັດເອົາຫຍັງຍື່ນໃຫ້ເຂົາ ໃຫ້ເຂົາ ຄືຊ່າງໜຸ່ມມາກັບແຟນນີ້ກໍຈ້າງເຂົາເຮັດທຸກຄົນ ຄົນລະ 150 ບາດເນາະ. ແບບວ່າຂ້ອຍກັບແຟນຂ້ອຍນັ້ນ ຝາກໃຫ້ເຂົາເຮັດໃຫ້ທຸກຄົນເອີຍ. ເຮົາມາຮອດໝ່ອງຮອດບ່ອນແລ້ວໃດ໋ ຍັງຝາກໃຫ້ເຂົາເຮັດເນາະ ເພາະວ່າຂ້ອຍຂີ້ຄ້ານນັ່ງຖ້າເອົາ ຂ້ອຍຊິໄດ້ພາກັນກັບຫ້ອງເນາະ ກໍຕ້ອງເສຍໃຫ້ເຂົາຄົນລະ 150 ບາດທຸກຄົນ. ສອງຄົນກໍ 300 ເນາະ ບວກຄ່າວິນໄປອີກມື້ນີ້ເນາະ ຄົນລະ 40 ບາດອີກ ກໍຕົກຢູ່ປະມານ 500 ພຸ້ນແຫຼະມື້ນີ້ທຸກຄົນ. ແຕ່ກໍຖືວ່າບໍ່ແພງປານໃດເນາະ ບໍ່ຄືເຮົາໄປຕໍ່ບັດຕໍ່ເບີ ມີຄວາມສ່ຽງສູງເນາະ. ຄ່າໃຊ້ຈ່າຍມື້ນີ້ກໍຊິປະມານນີ້ແຫຼະທຸກຄົນເອີຍ ປະມານ 500 ບາດນີ້ແຫຼະ. ແລະທຸກຄົນເດ ໄປລາຍງານໂຕຢູ່ໃສເນາະ ເສຍຜູ້ລະຈັກບາດເນາະ ຫຼືວ່າຝາກເອົາບໍ່? ຝາກຄືກັນກັບຊ່າງໜຸ່ມບໍ່? ຊ່າງໜຸ່ມນີ້ກໍມາຮອດໝ່ອງຮອດບ່ອນແລ້ວກໍຍັງໄດ້ຝາກອີກທຸກຄົນເອີຍ. ຂີ້ຄ້ານຢືນລໍເນາະ ຈັກຊິເຮັດຈັ່ງໃດແຫຼະ. ເພາະວ່າຂ້ອຍກໍເບິ່ງຫຼາຍໆຄົນເນາະ ທີ່ເຂົາມາລາຍງານໂຕມື້ນີ້ກະ ເຂົາມີແຕ່ຍື່ນບັດກັບຍື່ນເງິນໃຫ້ລາວ ແລ້ວກະລາວແນະອອກແນະນຳຈັ່ງຊັ້ນຈັ່ງຊີ້ ແລ້ວເຂົາກໍອອກໄປ ໄປລໍຖ້າເນາະ. ລໍຖ້າກໍບໍ່ດົນດອກທຸກຄົນ ປະມານ 2 ຊົ່ວໂມງລາວວ່າ ແລ້ວລາວຊິໂທນັດມາເອົາເລີຍ. ແຕ່ຂ້ອຍກັບເມຍບໍ່ຢາກຖ້າທຸກຄົນເອີຍ ເພາະວ່າຄັນຖ້າຢູ່ໃນຫ້າງແລ້ວແມ່ນເລາະ ຢາກເລາະຫັ້ນເລາະນີ້ ຕ້ອງໄດ້ເສຍຄ່າໃຊ້ຈອກໃຊ້ຈ່າຍອີກທຸກຄົນ ຊິກັບ